ລິບນີ້ກໍເປັນຄລິບຕໍ່ຈາກສົ່ງກາແຟໃຫ້ພໍ່ບ້ານເນາະ ກະຄືເພິ່ງໄດ້ລົງໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະທຸກຄົນ. ຫຼັງຈາກທີ່ສົ່ງກາແຟໃຫ້ພໍ່ບ້ານແລ້ວເນາະ ກະໄປນອນຕໍ່ ພໍປະມານໄດ້ເວລາຕື່ນຂອງຕົວເອງ ກະລຸກມາໜຶ້ງເຂົ້າ ແລ້ວກະລ້າງຖ້ວຍ ແລ້ວກະເຮັດກິນເນາະ. ເຮັດຫຍັງກິນກະບໍ່ໄດ້ຫຼາກຫຼາຍເດີທຸກຄົນ ເຮັດສ່ຳວ່າກິນຄົນດຽວເນາະ ເພາະວ່າກິນຕອນທ່ຽງກະກິນຄົນດຽວແໝ. ອັນນີ້ເຮົາກະລ້າງຖ້ວຍໄປກ່ອນເນາະ ເພາະສ່ວນມາກເລີກງານມາມັນກະເດິກແລ້ວ ກະບໍ່ຄ່ອຍໄດ້ມີເວລາລ້າງຕອນກາງຄືນປານໃດ ກະລ້າງເອົາຍາມມື້ເຊົ້າເນາະ ແລ້ວແຕ່ຄວາມສະດວກ ບາງຊ່ວງກະລ້າງຕອນກາງຄືນໄປເລີຍ ກະບໍ່ໄດ້ຫຼາຍປານໃດດອກເດີທຸກຄົນ. ອັນນີ້ເຮົາກະໜຶ້ງເຂົ້າໄປນຳເນາະ ໜຶ້ງເຂົ້າໄປ ແລ້ວກະຕ່າງລໍເຂົ້າ ແລ້ວກະເລີຍລ້າງຖ້ວຍຖ້າ ລ້າງຖ້ວຍແລ້ວກະເຮັດແນວກິນ ແລ້ວກະຄ່ອຍໄປອາບນ້ຳ ໄປເຮັດງານເນາະທຸກຄົນ. ແຕ່ລະມື້ກະຊີວິດປະຈຳວັນກະບໍ່ໄດ້ມີຫຍັງມາກມາຍ ແລະກະບໍ່ໄດ້ເຄີຍໄປວຸ່ນວາຍ ຫຼືວ່າໄປອີ່ຫຍັງກັບຜູ້ໃດເນາະ. ເລີກງານມາກະມາຫ້ອງ ບໍ່ໄດ້ເຄີຍແບບວ່າ ອ້າວ ໄປຫຼິ້ນໄປທ່ຽວອີ່ຫຍັງ ຖ້າຖາມວ່າໄປທ່ຽວບໍ່ໄປເນາະ ກະໄປແຕ່ກັບພໍ່ບ້ານສອງຄົນເທົ່ານັ້ນ. ກະທີ່ເຫຼືອ ຖ້າພໍ່ບ້ານເພິ່ນບໍ່ໄດ້ຢຸດ ແລ້ວກະຄືນອນເນາະທຸກຄົນ ກະບໍ່ໄດ້ໄປໃສເລີຍ. ນີ້ເນາະ ໃສ່ກະຕິບ ອັນນີ້ກະຄືປາໝຶກແຫ້ງເດີທຸກຄົນ ຍ່າງແລ້ວກະຕຳກິນກັບຕຳແຕງແໝ ຄືວ່າແຊບໆແໝ. ຕຳໄປກິນທີ່ເຮັດງານເນາະ ບ່ອນເຮັດງານພຸ້ນແຫຼະ ບໍ່ໄດ້ແມ່ນວ່າກິນຢູ່ຫ້ອງເດີ. ຕຳແຍກນ້ຳ ແຍກນ້ຳແຍກຕອນແໝ ເພາະວ່າຕອນທ່ຽງເຮົາຈະໄດ້ເອົາມາຄຸກໆໆກິນ. ຖ້າຕຳໄປລວມເລີຍຈະບໍ່ໄດ້ເນາະທຸກຄົນ ຄືເຮົາແຍກນ້ຳໄວ້ເລີຍຈະກິນໄດ້ເນາະ. ອັນນີ້ເຮົາກະຕຳອີ່ຫຍັງແລ້ວ ແລ້ວກະໄປອາບນ້ຳເນາະທຸກຄົນ. ນີ້ກະໃສ່ປາດົງປາແດກໄປເລີຍເນາະ ແປ້ງນອກແປ້ງນົວ ນີ້ເນາະ ກະບໍ່ມີຫຍັງຫຼາຍເດີທຸກຄົນ. ອັນນີ້ຄືນ້ຳຕານເດີ ນີ້ເນາະ. ຮູ້ສຶກຍັງແບບຍັງງ່ວງນອນແໝທຸກຄົນເອີຍ ຕອນພາກກະໄດ້ ພາກໄປນຳງ່ວງນອນໄປນຳແໝ. ກະຂໍຂອບໃຈເນາະທຸກຄົນທີ່ໃຫ້ກຳລັງໃຈເສີນມາຕະຫຼອດເນາະ ບໍ່ວ່າຈະເປັນພີ່ນ້ອງທາງບ້ານ ແລ້ວກະທາງຝັ່ງໄທກະດີເນາະ ທີ່ເອັນດູ ແລ້ວກະສົ່ງກຳລັງໃຈມາຢ່າງສະໝ່ຳສະເໝີເລີຍເນາະທຸກຄົນ. ຂອບບຸນຂອບຄຸນຈາກທຸກໝ່ອງທຸກບ່ອນທີ່ເຂົ້າມາຄອມເມັນ. ຂໍໃຫ້ທຸກຜູ້ທຸກຄົນເຮັງໆປັງໆກັນເດີ. ມື້ນີ້ກະໄດ້ຂໍໃຫ້ມີໂຊກມີລາບທຸກຜູ້ທຸກຄົນເນາະ. ໂອເຄເນາະ ຊະເນາະ ຂໍ